ປັນຂ່າວສະເທືອນໃຈທີ່ສຸດ ເມື່ອສາວລາວອາຍຸ 22 ປີ ຕ້ອງນັ່ງກອດໂລງເຝົ້າສົບສາມີຢູ່ໜ້າດ່ານມຸກດາຫານຕະຫຼອດທັງຄືນ ຫຼັງບໍ່ສາມາດນຳສົບກັບຄືນບ້ານເກີດໄດ້. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງຂ່າວທີ່ສຸດສະເທືອນໃຈເນາະ ເມື່ອສາວລາວອາຍຸ 22 ປີ ຕ້ອງນັ່ງກອດໂລງເຝົ້າສົບສາມີຢູ່ໜ້າດ່ານມຸກດາຫານຕະຫຼອດທັງຄືນ ຫຼັງບໍ່ສາມາດນຳສົບກັບຄືນບ້ານເກີດໄດ້. ກ່ອນທີ່ເຮົາຈະໄປໂອ້ລົມກັນໃນຫົວຂໍ້ອື່ນໆ, ດຽວໄປເບິ່ງພາບບັນຍາກາດນີ້ນຳກັນກ່ອນ. ເມື່ອວັນທີ 22 ພຶດສະພາ 2026 ໄດ້ເກີດເຫດການສຸດສະເທືອນໃຈຢູ່ບໍລິເວນໜ້າດ່ານພົມແດນມຸກດາຫານ ຂົວມິດຕະພາບລາວໄທແຫ່ງທີ 2 ມຸກດາຫານ ສະຫວັນນະເຂດ ເມື່ອຍິງຊາວ ສປປ ລາວ ອາຍຸ 22 ປີ ຕ້ອງນັ່ງເຝົ້າຮ່າງອັນໄຮ້ວິນຍານຂອງສາມີ ຢູ່ແຄມທາງໜ້າດ່ານພົມແດນຕະຫຼອດທັງຄືນ ຕັ້ງແຕ່ຊ່ວງເດິກຈົນຮອດເຊົ້າວັນທີ 23 ພຶດສະພາ ຍ້ອນບໍ່ສາມາດນຳສົບຂ້າມກັບປະເທດໄດ້ທັນເວລາປິດດ່ານ, ເຊິ່ງສ້າງຄວາມເສົ້າໂສກ ແລະ ສະເທືອນໃຈໃຫ້ກັບຜູ້ພົບເຫັນເປັນຢ່າງຍິ່ງ. ຍິງສາວດັ່ງກ່າວມີຊື່ວ່າ ນາງ ດວງ ສີສະໝຸດ ອາຍຸ 22 ປີ ເປັນຊາວແຂວງສະຫວັນນະເຂດ ສປປ ລາວ. ສ່ວນຜູ້ເສຍຊີວິດຄື ທ້າວ ສັນ ວິໄລວົງ ອາຍຸ 30 ປີ ເຊິ່ງເສຍຊີວິດຍ້ອນອາການຫົວໃຈວາຍ ຫຼືວ່າຫົວໃຈລົ້ມເຫຼວ ໃນລະຫວ່າງການເຂົ້າຮັບການປິ່ນປົວຢູ່ໂຮງໝໍຕຳຫຼວດທີ່ບາງກອກ. ພາຍຫຼັງທີ່ສາມີເສຍຊີວິດ, ນາງ ດວງ ພ້ອມດ້ວຍຍາດພີ່ນ້ອງ ໄດ້ເດີນທາງນຳຮ່າງຜູ້ເສຍຊີວິດມາຈາກບາງກອກ ເພື່ອຈະນຳໄປປະກອບພິທີທາງສາສະໜາຢູ່ບ້ານເກີດທີ່ແຂວງສະຫວັນນະເຂດ. ແຕ່ເມື່ອເດີນທາງມາຮອດດ່ານພົມແດນມຸກດາຫານໃນຊ່ວງເດິກ, ພັດບໍ່ສາມາດເດີນທາງຂ້າມຂົວມິດຕະພາບລາວໄທແຫ່ງທີ 2 ໄປຍັງ ສປປ ລາວ ໄດ້, ເນື່ອງຈາກດ່ານພົມແດນໄດ້ປິດໃຫ້ບໍລິການຕັ້ງແຕ່ເວລາ 22 ໂມງ. ມີລາຍງານລະບຸວ່າ ຍາດພີ່ນ້ອງໄດ້ພະຍາຍາມປະສານຂໍຄວາມຮ່ວມມືຈາກເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດມຸກດາຫານ, ເຊິ່ງກໍໄດ້ຮັບຄວາມອະນຸເຄາະ ແລະ ອະນຸຍາດໃນສ່ວນທີ່ກ່ຽວຂ້ອງ. ແຕ່ເມື່ອໄປຕິດຕໍ່ຜ່ານພິທີການກັບເຈົ້າໜ້າທີ່ພາສີມຸກດາຫານ ພັດບໍ່ສາມາດດຳເນີນການໄດ້, ເນື່ອງຈາກເປັນເວລານອກໂມງລັດຖະການ ແລະ ບໍ່ສາມາດກວດສອບເອກະສານຕາມຂັ້ນຕອນຂອງພາສີໄດ້. ດ້ວຍເຫດນີ້, ຍາດພີ່ນ້ອງຈຶ່ງຈຳເປັນຕ້ອງນຳໂລງສົບລົງຈາກລົດມາຕັ້ງໄວ້ຢູ່ແຄມທາງໜ້າປະຕູທາງເຂົ້າດ່ານພົມແດນມຸກດາຫານ, ໂດຍມີການຕັ້ງຕະກຽງ, ກະຖາງທູບ ແລະ ຂວດນ້ຳໄວ້ເທິງໂລງສົບ. ໃນຂະນະດຽວກັນ, ນາງ ດວງ ກໍໄດ້ນັ່ງເຝົ້າຮ່າງສາມີດ້ວຍຄວາມໂສກເສົ້າເສຍໃຈຕະຫຼອດທັງຄືນ, ທ່າມກາງສາຍຕາຂອງຜູ້ຄົນທີ່ຜ່ານໄປມາຕ່າງກໍຮູ້ສຶກສະເທືອນໃຈ. ຈົນຮອດເວລາປະມານ 8 ໂມງເຊົ້າຂອງວັນທີ 23 ພຶດສະພາ 2026 ລົດກູ້ຊີບຂອງສີສະໝຸດບໍລິການຮັບສົ່ງ ສີສະໝຸດບໍລິການຮັບສົ່ງສົບ ຈາກເມືອງຈຳພອນ ແຂວງສະຫວັນນະເຂດ ໄດ້ເດີນທາງຂ້າມຂົວມິດຕະພາບລາວໄທແຫ່ງທີ 2 ມາຮັບຮ່າງຜູ້ເສຍຊີວິດ ເພື່ອກັບໄປປະກອບພິທີທາງສາສະໜາຢູ່ບ້ານເກີດ, ເຊິ່ງສ້າງຄວາມໂລ່ງໃຈໃຫ້ກັບຄອບຄົວ ຫຼັງຈາກທີ່ຕ້ອງນັ່ງລໍຖ້າມາຕະຫຼອດທັງຄືນ. ເຫດການດັ່ງກ່າວໄດ້ກາຍເປັນກະແສວິພາກວິຈານໃນໂລກອອນລາຍຢ່າງກວ້າງຂວາງ, ໂດຍຫຼາຍຄົນໄດ້ສະແດງຄວາມເຫັນອົກເຫັນໃຈຕໍ່ຄອບຄົວຜູ້ເສຍຊີວິດ, ພ້ອມທັງຕັ້ງຄຳຖາມເຖິງແນວທາງການອຳນວຍຄວາມສະດວກໃນກໍລະນີສຸກເສີນດ້ານມະນຸດສະທຳຢູ່ບໍລິເວນໜ້າດ່ານພົມແດນແບບນີ້. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈສຳນັກຂ່າວ CIA ປະເທດໄທ, ເຊິ່ງສາເຫດທີ່ບໍ່ສາມາດນຳສົບຂ້າມດ່ານໄດ້ ຍ້ອນວ່າດ່ານເຂົາເຈົ້າໄດ້ປິດແລ້ວ ທ່ານຜູ້ຊົມ, ດ່ານປິດແລ້ວຈຶ່ງບໍ່ສາມາດນຳກັບໄປໄດ້ ແລະ ຈຳເປັນເນາະ ສາວລາວຄົນນີ້ຕ້ອງໄດ້ນັ່ງກອດໂລງເຝົ້າສົບສາມີຢູ່ໜ້າດ່ານມຸກດາຫານຕະຫຼອດທັງຄືນ, ເຊິ່ງກໍຖືວ່າເປັນພາບທີ່ເບິ່ງແລ້ວບາດຕາບາດໃຈເນາະ. ຫຼາຍຄົນກໍຮູ້ສຶກເຫັນອົກເຫັນໃຈ ເພາະວ່າມັນມີແຕ່ສາວລາວຜູ້ນີ້ນະ ທີ່ວ່ານັ່ງເຝົ້າສົບສາມີຕະຫຼອດທັງຄືນເລີຍ. ຈັ່ງໃດກໍຕາມ, ໃນຕອນນີ້ຮ່າງຂອງຜູ້ເສຍຊີວິດກໍຖືກນຳໄປເຮັດພິທີທາງສາສະໜາເປັນທີ່ຮຽບຮ້ອຍແລ້ວ. ແລະ ບັດນີ້ເຮົາມາຕິດຕາມຂ່າວຫວຽດນາມອີກໜຶ່ງຂ່າວເນາະ. ຕຳຫຼວດກວດຄົນເຂົ້າເມືອງນະຄອນໂຮຈິມິນໄດ້ກວດພົບ ແລະ ດຳເນີນຄະດີກັບຊາວຕ່າງຊາດຫຼາຍສິບຄົນທີ່ລັກລອບເຂົ້າເມືອງແບບຜິດກົດໝາຍ. ແລະ ພັກເຊົາໂດຍບໍ່ຖືກຕ້ອງຕາມກົດໝາຍຢູ່ຕາມອາຄານຄອນໂດຕ່າງໆທົ່ວເມືອງ. ເຊິ່ງການຄົ້ນພົບໃນຄັ້ງນີ້ແມ່ນຂະຫຍາຍຜົນມາຈາກການສືບສວນຂະບວນການອາດຊະຍາກອນຂ້າມຊາດທີ່ຕ້ອງສົງໄສ. ອີງຕາມການສືບສວນ, ກຸ່ມຊາວຈີນຈຳນວນ 85 ຄົນ, ໃນນັ້ນ 17 ຄົນມີປະຫວັດອາດຊະຍາກອນ, ໄດ້ເດີນທາງເຂົ້າມາຫວຽດນາມໃນຊ່ວງຕົ້ນເດືອນພຶດສະພາ, ໂດຍໄດ້ນຳເອົາຄອມພິວເຕີໂນ້ດບຸກ, ຄອມພິວເຕີຕັ້ງໂຕະ ແລະ ໂທລະສັບມືຖືເຂົ້າມານຳ. ກຸ່ມຄົນດັ່ງກ່າວໄດ້ເຊົ່າອາຄານຄອນໂດແຫ່ງໜຶ່ງຢູ່ແຂວງທວນຢາວ ເພື່ອຕິດຕັ້ງລະບົບຄອມພິວເຕີທີ່ຄາດວ່າມີຈຸດປະສົງໃຊ້ໃນການເຮັດເວັບໄຊ ຫຼື ກິດຈະກຳຜິດກົດໝາຍ. ເຖິງແມ່ນວ່າກຸ່ມຄົນເຫຼົ່ານີ້ຈະບໍ່ໄດ້ແຈ້ງພັກຊົ່ວຄາວຕາມລະບຽບກົດໝາຍກຳນົດໄວ້, ແຕ່ທາງຕຳຫຼວດກວດພົບວ່າພວກເຂົາໄດ້ເລີ່ມຕິດຕັ້ງລະບົບຄອມພິວເຕີທັນທີ ຫຼັງຈາກເດີນທາງມາຮອດອາຄານແຫ່ງນັ້ນ. ເຈົ້າໜ້າທີ່ສືບສວນໄດ້ລະບຸຕົວຜູ້ຕ້ອງສົງໄສທີ່ເປັນຫົວໂປກ ຫຼືວ່າຫົວໜ້າຂະບວນການສອງຄົນ, ເຊິ່ງເປັນຜົວເມຍຊາວຈີນ ຄື ທ້າວ ເຮັດຈີ ເກີດປີ 1989 ແລະ ນາງ ຄິວເອັມ ເກີດປີ 1998. ຜົວເມຍຄູ່ນີ້ໄດ້ມາເຊົ່າຄອນໂດບາວລີຢູ່ທີ່ແຂວງທວນຢາວກ່ອນໜ້ານີ້ໃນລາຄາ 315 ລ້ານດົງ ຫຼື ປະມານ 12,100 ໂດລາສະຫະລັດຕໍ່ເດືອນ ເພື່ອໃຊ້ເປັນບ່ອນພັກເຊົາຂອງກຸ່ມຄົນດັ່ງກ່າວ. ກ່ອນທີ່ເດີນທາງມາຫວຽດນາມ, ທ້າວ ເຮັດຈີ ເຄີຍເຮັດວຽກເປັນຜູ້ຈັດການຫໍພັກໃຫ້ກັບບໍລິສັດແຫ່ງໜຶ່ງທີ່ດຳເນີນກິດຈະການຢູ່ກຳປູເຈຍ. ຈາກນັ້ນ, ລາວໄດ້ຖືກຊັກຊວນໃຫ້ມາເຊົ່າສະຖານທີ່ໃນຫວຽດນາມ, ຈັດຕັ້ງຫໍພັກ ແລະ ຕິດຕັ້ງລະບົບຄອມພິວເຕີຢູ່ນະຄອນໂຮຈິມິນ. ຜົວເມຍຄູ່ນີ້ໄດ້ເດີນທາງເຂົ້າຫວຽດນາມຜ່ານສະໜາມບິນເຕີນເຊີນເຢິດ ໃນຊ່ວງຕົ້ນເດືອນພຶດສະພາ 2026 ໃນຂະນະທີ່ອຸປະກອນທັງໝົດແມ່ນຖືກຂົນສົ່ງມາຈາກກຳປູເຈຍເຂົ້າມາຫວຽດນາມ. ຕຳຫຼວດກ່າວວ່າ ໜ້າທີ່ຂອງທ້າວ ເຮັດຈີ ຄືການເຊົ່າຄອນໂດບາວລີ ຄອຍຮັບຕ້ອນກຸ່ມຄົນທີ່ຈະເດີນທາງມາ ແລະ ປະກອບລະບົບຄອມພິວເຕີ ທີ່ຄາດວ່າຈະຖືກນຳໄປໃຊ້ໃນກິດຈະກຳຜິດກົດໝາຍ. ລະບົບດັ່ງກ່າວປະກອບມີຄອມພິວເຕີຕັ້ງໂຕະ, ໂທລະສັບມືຖື ແລະ ຄອມພິວເຕີໂນ້ດບຸກ, ພ້ອມທັງມີຊອບແວທີ່ສາມາດຄວບຄຸມ ແລະ ຕິດຕາມອຸປະກອນໄດ້ຫຼາຍໆເຄື່ອງພ້ອມກັນ. ໃນບັນດາ 85 ຄົນ, ມີ 17 ຄົນທີ່ລັກລອບເຂົ້າຫວຽດນາມແບບຜິດກົດໝາຍ ໂດຍບໍ່ໄດ້ແຈ້ງການພັກເຊົາຕໍ່ເຈົ້າໜ້າທີ່. ສ່ວນໃຫຍ່ແມ່ນເດີນທາງມາຈາກກວາງໂຈວ ເຂດກວາງຊີຂອງປະເທດຈີນ, ໂດຍເດີນທາງທາງບົກຈາກກຳປູເຈຍເຂົ້າສູ່ຫວຽດນາມຜ່ານຊ່ອງທາງທຳມະຊາດ, ເຊິ່ງບໍ່ແມ່ນດ່ານຊາຍແດນທີ່ຖືກຕ້ອງຕາມກົດໝາຍ. ເມື່ອເດີນທາງມາຮອດຕົວເມືອງ, ຈະມີກຸ່ມຜູ້ຈັດການຄອຍຖ້າຮັບ ແລະ ຂົນສົ່ງພວກເຂົາໂດຍກົງໄປຍັງຄອນໂດບາວລີທັນທີ. ແລະ ໃນອີກກໍລະນີໜຶ່ງ, ຜ່ານການກວດກາການພັກເຊົາຊົ່ວຄາວ, ຕຳຫຼວດຍັງກວດພົບຊາວຈີນ ແລະ ຊາວຟີລິບປິນປະມານ 30 ຄົນ ພັກເຊົາຢູ່ໂຮງແຮມແຫ່ງໜຶ່ງຢູ່ແຂວງຈໍເລີນ. ໃນລະຫວ່າງການສອບສວນ, ກຸ່ມຄົນນີ້ສ່ວນໃຫຍ່ໃຫ້ການວ່າ ພວກເຂົາເຄີຍພັກເຊົາຢູ່ກຳປູເຈຍມາກ່ອນທີ່ຈະເດີນທາງມາຫວຽດນາມ ແລະ ບາງສ່ວນແມ່ນເດີນທາງມາຈາກມາເລເຊຍ. ກຸ່ມຄົນດັ່ງກ່າວໄດ້ຖືກພາເຂົ້າມາໃນຕົວເມືອງໂດຍຊາວໄຕ້ຫວັນຫ້າຄົນ, ເຊິ່ງຊາວໄຕ້ຫວັນຫ້າຄົນນີ້ໄດ້ຍອມຮັບວ່າເຄີຍດຳເນີນກິດຈະການຕົ້ມຕຸນທາງອອນລາຍຂ້າມຊາດ ຫຼືວ່າແກັງຄໍເຊັນເຕີຢູ່ກຳປູເຈຍມາກ່ອນ. ປັດຈຸບັນ, ເຈົ້າໜ້າທີ່ພວມດຳເນີນການກວດສອບຂໍ້ມູນ, ຂະຫຍາຍຜົນສືບສວນ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ກ່ອນໜ້ານີ້, ວັນທີ 20 ພຶດສະພາ 2026 ທີ່ຜ່ານມາ, ຕຳຫຼວດກໍໄດ້ກວດພົບຊາວຈີນ 11 ຄົນ ທີ່ອາໄສຢູ່ໃນອາຄານຄອນໂດແຫ່ງໜຶ່ງຢູ່ຖະໜົນດຽນບຽນຟູ. ເຈົ້າໜ້າທີ່ກວດພົບວ່າພວກເຂົາມີຄອມພິວເຕີ ແລະ ອຸປະກອນເຊື່ອມຕໍ່ອິນເຕີເນັດເປັນຈຳນວນຫຼວງຫຼາຍ, ເຊິ່ງເຮັດໃຫ້ເກີດຄວາມສົງໄສວ່າອາດມີສ່ວນກ່ຽວຂ້ອງກັບອາຊະຍາກຳທາງເຕັກໂນໂລຊີສູງ. ອີງຕາມຂໍ້ມູນຈາກທາງຕຳຫຼວດ, ຂໍ້ຫາກະທຳຜິດທີ່ກ່ຽວຂ້ອງປະກອບມີ ການຈັດຕັ້ງໃຫ້ມີການເຂົ້າເມືອງແບບຜິດກົດໝາຍ, ການເຂົ້າອອກເມືອງ ແລະ ພັກເຊົາແບບຜິດກົດໝາຍ, ການຈັດຕັ້ງໃຫ້ມີການເສບຢາເສບຕິດ, ການຈັດຕັ້ງການພະນັນ, ການເຈດຕະນາເຮັດໃຫ້ຜູ້ອື່ນໄດ້ຮັບບາດເຈັບ, ການກັກຂັງໜ່ວງໜ່ຽວຄົນແບບຜິດກົດໝາຍ ແລະ ການລັກຊັບ. ຕຳຫຼວດກ່າວຕື່ມວ່າ, ຫຼັງຈາກທີ່ມີການປາບປາມຢ່າງໜັກໜ່ວງຕໍ່ກັບເຄືອຂ່າຍຕົ້ມຕຸນຂ້າມຊາດຢູ່ກຳປູເຈຍໃນໄລຍະຜ່ານມາ, ກຸ່ມອາດຍາກອນບາງກຸ່ມອາດຈະມີການຍົກຍ້າຍຖານປະຕິບັດການໄປຍັງປະເທດອື່ນໆ, ເຊິ່ງລວມທັງຫວຽດນາມ, ໂດຍສະເພາະແມ່ນຢູ່ນະຄອນໂຮຈິມິນ. ທາງເຈົ້າໜ້າທີ່ເນັ້ນຢ້ຳວ່າຈະເພີ່ມທະວີການຄຸ້ມຄອງການພັກເຊົາຂອງຊາວຕ່າງຊາດ, ເພີ່ມການກວດກາ ແລະ ການຕິດຕາມຢ່າງເປັນປະຈຳ ເພື່ອສະກັດກັ້ນກໍລະນີລັກລອບເຂົ້າເມືອງ ຫຼື ການພັກເຊົາໂດຍບໍ່ແຈ້ງຕໍ່ເຈົ້າໜ້າທີ່. ທັງນີ້ກໍເພື່ອປ້ອງກັນກິດຈະກຳທີ່ຜິດກົດໝາຍ ແລະ ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພຂອງສັງຄົມພາຍໃນຕົວເມືອງ. ຫວຽດນາມນີ້ກໍຖືວ່າຈິງຈັງໃນການປາບປາມແກັງສະແກມເມີເນາະ ແລະ ແກັງສະແກມເມີໃນທຸກມື້ນີ້ ເຂົາເຈົ້າກໍຍ້າຍຖິ່ນຖານໄປຫຼາຍໆປະເທດເນາະ. ແຕ່ກີ້ກໍຢູ່ກຳປູເຈຍ, ຫຼັງຈາກກຳປູເຈຍມີການປາບປາມ ແລ້ວກໍແຕກມາລາວແດ່, ລາວກໍມີການປາບປາມແບບຈິງຈັງ. ຫຼັງຈາກນັ້ນກໍມີແຍກຍ້າຍໄປຢູ່ທີ່ຫວຽດນາມແດ່, ເຊິ່ງແກັງສະແກມເມີເຫຼົ່ານີ້ມັນຈະຍ້າຍຖານໄປເລື້ອຍໆ. ແຕ່ສຸດທ້າຍກໍໜີໄປໃສກໍບໍ່ພົ້ນດອກ, ເພາະວ່າແຕ່ລະປະເທດເຂົາເຈົ້າກໍຈິງຈັງໃນການປາບປາມແກັງສະແກມເມີຢູ່ໃນປັດຈຸບັນນີ້. ເພາະວ່າມັນເປັນໄພຕໍ່ສັງຄົມເນາະ. ແລະ ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.